ສະບາຍດີເຈ້ດາວ ສະບາຍດີ. ບໍ່ເຫັນເຈ້ດາວແຕ່ດົນໆ ພໍ່ແມ່ພີ່ນ້ອງເອີຍ. ເອົາ ເຈ້ດາວ ຍັງຢູ່ ເໜັບໄມແດ່ເດີເຈ້ດາວ. ຍັງຢູ່ຄືເກົ່າຢູ່. ເໜັບໄມເຈົ້ານີ້ກໍໄດ້. ມັນບໍ່ໜີບຜົມນຳບໍ່? ເອົາ ອ້າຍ ບໍ່ໄດ້ເຫັນກັນດົນເນາະເຈ້ດາວເນາະ. ເຈ້ດາວໄປໃສມາເຈ້ດາວ ຄືບໍ່ເຫັນດົນ? ໄປຕ່າງປະເທດມາ. ເຈ້ດາວຫຼືບໍ່ແຫຼະໄປເນາະ? ໄປອາເມລິກາມາ. ແນວນັ້ນບໍ່ເຈ້ດາວ? ເງິນຢູທູບບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ກໍເລີຍບໍ່ແຫຼະໄປສະໝັກວຽກຢູ່ໂຮງງານໄມ້ອັດ. ໄປແລ້ວກໍຖືກໄມ້ອັດ. ໄມ້ອັດບໍ່? ສົມຄຳອັນນັ້ນໄປຢູ່ໄດ້ ອັດໄມ້ເນາະ. ໄປຖືກໄມ້ອັດກໍເລີຍອອກ. ໂອ້ຍ ເຈ້ດາວເອີຍ ໄປຖ່າຍຄລິບຄືເກົ່າຫັ້ນແຫຼະ ບໍ່ແຫຼະ ມັນຈັ່ງບໍ່ໜັກ. ບຸນວາສະໜາໄດ້ຊ່ຳນີ້ບໍ່ເຈ້ດາວ? ໄດ້ແຕ່ຖ່າຍຄລິບຢູ່ບໍ່ເນາະ? ໄປຕ່າງປະເທດແຫຼະໄດ້ເຈ້ດາວນະ. ຊິໄປຢູ່ນອກໂລກພຸ້ນແຫຼະ. ປາດໂທ້ ເບື່ອແລ້ວຢູ່ໃນໂລກ. ບໍ່ໄປບໍ່ ບໍ່ແຫຼະ ຢູ່ດາວອັງຄານ. ປາດໂທ້ ໄປຢູ່ດາວອັງຄານ ເວົ້າແນວຊິຫາຍໃຈບໍ່ອອກເຈ້ດາວ. ເປັນແນວໃດຈັ່ງວ່າອອກ? ຮະ? ແບບວ່າມັນຄາຍແຕ່ລະມື້ນະເຈ້ດາວ. ແບບຂີ້ຝຸ່ນນະ ອີ່ຫຼີຫຼໍເດ້ເຈ້ດາວເອີຍ. ຈະເປັນພູມແພ້ບໍ່ລະ? ແມ່ນລະ ບ້ານນີ້ມັນແພ້ ແພ້ແລ້ວ ເວລາມັນເຂົ້າໃນຄໍເສື້ອຫຍັງນະເຈ້ດາວ ມັນຄັນແຫຼະ ມັນເປັນຜື່ນ ມັນແດງ ມັນຄັນ. ຈົນນຸ່ງເສື້ອບໍ່ໄດ້ເບິດ ຈົນແກ້ເສື້ອອອກມື້ນັ້ນນະ. ວຽກໜັກບໍ່ຊະ? ວຽກກະບໍ່ໜັກ. ຂັບລົດຢ່າງດຽວບໍ່ແມ່ນບໍ່? ບໍ່ ມັນຊິມີລົດຄີບໄມ້ໃສ່ ແລ້ວມັນຊິໄຫຼຂຶ້ນໄປເຄື່ອງປັ່ນຢູ່ເທິງ. ເຮັດຫຍັງແດ່ຊະວຽກນະ ຈັ່ງວ່າໜັກ? ມັນບໍ່ໜັກ ແຕ່ວ່າມັນຂີ້ຝຸ່ນ. ມັນບໍ່ໜັກ ແຕ່ແພ້ອາກາດເນາະ ວ່າຊັ້ນຊະ. ແມ່ນແຫຼະ. ເຈ້ດາວເຄີຍໄປບໍ່ໂຮງງານໄມ້ອັດ? ເຄີຍໄປຢູ່ ເຄີຍກາຍໄປຢູ່ ກໍເຫັນ. ມັນຢູ່ໃນຢູ່ເນາະ. ມັນຢູ່ໃນ ແນມເບິ່ງກໍຮູ້ ກຳແພງມັນບັງເບິດເດ້. ແຕ່ບໍ່ເຄີຍເຂົ້າໄປດອກ ບໍ່ມີຜູ້ບ່າວຢູ່ຫັ້ນ. ຄັນມີຜູ້ບ່າວກໍຊິໄປຢູ່. ໂອ້ ມີແຕ່ຜູ້ບ່າວແລ້ວ ຊັ້ນນະ ແຊວໆຢູ່. ເມຍເຂົາກໍຕາຂຽວລືມໆຢູ່ ບໍ່ໄດ້ໄປ. ເຈ້ດາວກໍເປີດຮ້ານຄືເກົ່າເນາະ ເຈ້ດາວເນາະ. ໄປອັນ ຖ່າຍມາຈັກວິວແລ້ວນີ້ນະ ມີແຕ່ມາຖ່າຍນີ້ບໍ່ ໄດ້ ມາ ເມື່ອກີ້ນີ້ປະສົບເຫັນພໍ່ໃຫຍ່ກ້ອນ ເພິ່ນຢູ່ຮ້ານໄອໂທນນີ້. ເພິ່ນມາຍັງມາໃສ່ວິກ ຮ້ານເສີມສວຍ ແມ່ນແຫຼະ ມາໃສ່ວິກ ມາໃສ່ວິກ ວ່າ ເຈົ້າຂອງຮ້ານເພິ່ນບໍ່ວ່າງມື້ນີ້ ເພິ່ນກະເຮັດບຸນມື້ນີ້ຮະ. ກໍເລີຍໄດ້ນັ່ງຫຼິ້ນໂອ້ລົມນຳເພິ່ນ. ເມຍວ່າ ຮ້ອນແຮງອີ່ຫຼີວະ. ເມຍວ່າໜີປະຂຶ້ນບ້ານແລ້ວ ເພິ່ນວ່ານະ. ໜີປະ ຫຼືວ່າປະເລີຍ ຫຼືວ່າເມືອບ້ານຊື່ໆ ຕິ? ອອກຕົວຊິມາເດ້. ບໍ່ແມ່ນໜີປະຕິ ແບບ ເມືອຫຼິ້ນຊື່ໆເນາະ. ເມືອຫຼິ້ນເມືອຫົວແຫຼະ. ພໍ່ໃຫຍ່ກ້ອນແຮ່ງຄິດຫຼາຍເນາະ ຢູ່ຜູ້ດຽວຄົນເຖົ້າແລ້ວ. ມາ ມາ ເຄ້ກ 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 ເຄ້ກໄດ້ແລ້ວລູກ. ມື້ນີ້ອໍເດີຫຼາຍບໍ່ແຫຼະ? ຂາຍດີ. ອໍ ບໍ່ແຫຼະມາແລ້ວເນາະ. ເປັນນຳບໍ່ແຫຼະມາ ຫຼືວ່າຂາຍດີແຕ່ເກົ່າເຈ້ດາວ? ຂາຍດີແລ້ວ ປົກກະຕິກໍຂາຍດີເດ້. ອໍ ບໍ່ໄດ້ມີເວລາວ່າງເລີຍ. ດຽວນີ້ແຫຼະພໍ່ແມ່ພີ່ນ້ອງເອີຍ ບໍ່ແຫຼະຈັ່ງບໍ່ໄດ້ສຳພາດເຈ້ດາວນັ່ງແບບສະຫງ່າຜ່າເຜີຍເນາະ. ບໍ່ມີ ມີແຕ່ເຮັດວຽກ ມີແຕ່ເຮັດວຽກແລ້ວກໍຖ່າຍຄລິບໄປນຳ. ປານນັ້ນເຈ້ດາວຍັງລືມໝົດພີ່ນ້ອງ ບໍ່ແຫຼະຖາມຫຼາຍໂພດ ຖາມຫຼາຍລືມ ໄດ້ລືມໃສ່ລູກຊີ້ນໃຫ້ລູກຄ້າ. ວານຊືນນີ້ກໍໄປງານດອງເຈ້ດາວຈົນແຈ້ງ. ງານດອງໃຜ? ໄປງານດອງໝູ່ນີ້ແຫຼະ ຂາຈົນບວມ. ຂໍອະນຸຍາດໄປເຮັດເຝີກ່ອນເດີ ບໍ່ແຫຼະ. ເຈົ້າ ເຈົ້າ. ເຝີສອງເຄ້ກ. ເອົາໄປເລີຍນະ. ໄປແລ້ວ. ເຝີນ້ຳຕົກ. ເຝີສອງ ນ້ຳຕົກໜຶ່ງ ໃສ່ຊູ. ງານ ພໍ່ແມ່ພີ່ນ້ອງເອີຍ ພວກເຝີນ້ຳຕົກ ເຈ້ດາວເຮັດ. ບໍ່ວ່າງ ບໍ່ໄດ້ວ່າງ. ເຮັດເຄື່ອງຂາຍແດ່ເດີເຄ້ກ. ຂາຍດີຂະໜາດເນາະເຈ້ດາວເນາະ. ພໍ່ແມ່ພີ່ນ້ອງເອີຍ. ຕິດຕາມພໍ່ແມ່ພີ່ນ້ອງເອີຍ ຕິດຕາມຕາມຕິດໆ ພໍ່ແມ່ພີ່ນ້ອງ. ເມື່ອຍແຮງ. ຕົວຄົນຍາວບໍ່ເຈ້ດາວນີ້. ນ້ຳອະໄລ? ເບຍສາຍເຢັນບໍ່ເຈ້ດາວ? ແມ່ນ. ໂອ້ຍ ບໍ່ແລກິນ ຫຼອດຕາຍໄປບໍ່ເຈ້ດາວ? ເບຍສາຍເຢັນ. ເບຍເຈ້ດາວເນາະ ເປັນຕາແຊບຂະໜາດ. ບໍ່ແລກິນບໍ່ໄດ້ດອກ ມັນຊິຜິດ. ເປັນຮາກໄມ້. ຮາກໄມ້ບໍ່ເຈ້ດາວ? ຮາກໄມ້ເດ້. ກິນແລ້ວມັນບໍ່ເມື່ອຍ. ນີ້ເຈ້ດາວ ໄດ້ຍິນຂ່າວວ່າເປີດໃຈບໍ່ເຈ້ດາວບໍ່? ໃຜເວົ້າ? ແມ່ນເນາະ. ໃຜເວົ້າ? ໄດ້ຍິນແວ່ວໆວ່າ. ບໍ່ໄດ້. ບໍ່ແມ່ນບໍ່? ຂ້ອຍປິດແຕ່ດົນເລີຍ. ຂ້ອຍເຊົາເປີດແລ້ວບໍ່ມີຜູ້ມັກ ຢາກອາຍເຂົາ. ອໍ ໄດ້ຍິນຂ່າວເປີດໃຈເຊົາແລ້ວເນາະ. ເຊົາແລ້ວ. ບໍ່ມີຜູ້ມັກກໍເລີຍບໍ່ເອົາລະ. ບໍ່ມີຜູ້ເອົາ. ປ້າ ງາມຄືເຈ້ດາວ ບໍ່ມີຜູ້ເອົາເລີຍພີ່ນ້ອງເອີຍ. ຕາບໍ່ເຖິງແລ້ວເຂົາວ່າຊັ້ນເນາະເຈ້ດາວ. ຕາບໍ່ເຖິງເພິ່ງບໍ່ໄດ້. ໃຜຫັນຊີ້ນ? ແມ່ນເຈ້ດາວເອງບໍ່? ຊີວິດບໍ່ເຂົ້າບໍ່ແຫຼະ. ບໍ່ມີຜູ້ຊາຍເນາະເຈ້ດາວເນາະ. ມີດບໍ່ຄົມຈ້າ. ເຝີຫຍັງ ເຝີນ້ຳຕົກບໍ່ເຈ້ດາວນະ? ແມ່ນ. ໂອ້ ເຮັດຕົ້ມເຢັນເບິ່ງເດີ ມັນເຮັດມັນຊິໄດ້ກິນ ມັນຊິຜ່ານບໍ່ ມັນບໍ່ເຄີຍເຮັດໄດ໋ນະ. ໜ້າຊິຫວານຢ່າງດຽວ. ເຈ້ດາວບໍ່ໄດ້ບອກສູດບໍ່? ບອກຫັ້ນແຫຼະ. ບອກແຕ່ໄມ່ຈຳເຈ້ດາວ. ໂອ້ຍ ພີ່ນ້ອງເອີຍ ມັນຊິໄປຈຳ ມັນຈຳແຕ່ກິນເຂົ້າຫັ້ນແຫຼະ. ພໍ່ໃຫຍ່ກ້ອນເພິ່ນຊິຂຶ້ນດົງເຫັນພຸ້ນໃດ໋ມື້ນີ້ເດ້. ໄປຫຍັງບໍ່ແຫຼະ? ເພິ່ນໄປວຽກເພິ່ນ ເພິ່ນວ່າ. ເຮົາລະບອກວ່າຢ່າຂຶ້ນເດ້ ຕອນມັນຮ້ອນນີ້ ຢ້ານເປັນວິນ ເຮົາວ່າ ແລງໆກ່ອນເຮົາວ່າ. ບໍ່ແຫຼະ ເຮົາຢ້ານເຮົາເມື່ອຍນຳລົດເຈ້ດາວ ລົດລາວມັນເກົ່າແລ້ວ ຢ້ານຕີນຮົ່ວຕີນຫຍັງເນາະ. ຂີ່ລົດໃຫຍ່ແຄ່ນັ້ນເນາະ. ປ້າ ກະດູກເຈ້ດາວມັນບໍ່ເປື່ອຍບໍ່ແຫຼະ? ບໍ່ໃສ່ຮອດກັນນອກໃດ໋. ໂອ້ຍ ຮ້ອນສ່ຳນີ້ ຂະໜາດບໍ່ໄດ້ໄປໄກກໍຍັງເມື່ອຍ ເນາະເຈ້ດາວ. ຂີ່ລົດໃຫຍ່ ບໍ່ແຫຼກໍບໍ່ເປັນຜື່ນເນາະ ບໍ່ແຫຼຈະເປັນຜື່ນຈັ່ງຊັ້ນໃດ. ຂີ່ລົດໃຫຍ່ແຄ່ນີ້ມັນບໍ່ຖືກລົມ ມັນຮ້ອນບວກກັບຄັນເຈ້ດາວເອີຍ. ແມ່ນໆ ເລີຍເປັນຜື່ນເປັນຫຍັງຂຶ້ນມາ. ນ້ອງເຄ້ກແລ້ວແຫຼະລູກ. ຮຽບຮ້ອຍ. ນ້ຳຕົກກັບນ້ຳໃສບໍ່ເຈ້ດາວ? ເຂົາບອກວ່ານ້ຳຕົກນ້ຳໃສ ແລ້ວກະຄະນ້ານີ້ໃສ່ກ່ອງ ອັນນີ້ກໍເຂົ້າຜັດ. ໃຊ່ ນີ້ເດ້ ລາວສັ່ງໄວ້ເດ້ ນາງເຄ້ກ ມາ ຈະເອົາໄປໃຫ້. ໂອ້ຍ ພີ່ນ້ອງເອີຍ ຜູ້ເຈ້ດາວຈະຈົດໄວ້ເດີນີ້ ນີ້ ໃຜອ່ານຕົວລາວໄດ້ FC ຄົນໄທໃຜອ່ານຕົວລາວໄດ້ ອ່ານເອົາເລີຍນີ້. ເຈ້ດາວເພິ່ນເລີ່ມເປັນແບບບໍ່ແລນະ ລືມເດ້ ພໍ່ແມ່ພີ່ນ້ອງເອີຍ. ໂອ້ ປ້າ ຕົວໜັງສືໃຜອ່ານອອກແນ່ນີ້ ເນາະ. ນ້ຳຕົກໜຶ່ງ ນ້ຳໃສໜຶ່ງເນາະ. ຂອງເພິ່ນນະ ອັນນີ້ກໍບໍ່ໄດ້ສັ່ງໃຫ້ໄດ໋ 35 ອັນນີ້ 30. ອໍ ເຈ້ດາວໄປຮັບລູກຄ້າ 30 60 70 80 90 95 95 ໂຕເກົ່າ 30 ພໍເນາະ. ໂຕເກົ່າ 30 ອັນນີ້ 95 ເດ້ ຊິທອນໃຫ້ 30 60 65 90 95 95 ມື້ຄືນນີ້ 30 95 ກັບ 30 ເປັນເທົ່າໃດບໍ່? ເຈ້ດາວລືມ. ໂອ້ໂຫ ລູກຄ້າ 95 ກັບ ແສນເທົ່າໃດກໍ 125,000 ເນາະ. ອ້າຍລາວໄລ່ເກັ່ງ. ບໍ່ແລບໍ່ໄດ້ເດ້ ຕ້ອງໄລ່ໂປມືໂປຕີນນຳໄດ້ບໍ່ແລ. ແມ່ນ ເຈ້ດາວກໍຄືກັນແຫຼະ ເພາະວ່າເພິ່ນຄ້າງມື້ຄືນນີ້ເດ້. ພາສາລາວໃຜອ່ານອອກຫັ້ນນີ້. ເຈ້ດາວໄປອີກແລ້ວ ພໍ່ແມ່ພີ່ນ້ອງເອີຍ. ຂອບໃຈເດີເອື້ອຍ. ເຄ້ກຍັງເພີຖ້ວຍໜຶ່ງ ລູກຄ້າງົງກັບລູກຄ້າ. ຍັງແນ່ເຈ້ດາວ ບັດນີ້ ຍັງເພີ ລາວວ່າລາວສັ່ງກ່ອນ ໄດ້ກິນຕຳຫຼັງ. ເມຍລາວບໍ່ສັ່ງໃຫ້. ບໍ່ໄດ້ເຫັນບິກເຈ້ດາວບໍ່ ຫຼືວ່າບໍ່ໄດ້ຖືມາ? ບໍ່ເຫັນນະ ເຫັນ ບໍ່ ຊິຄາວ່າຕົວໃດເຮັດແລ້ວນະ. ຂ້ອຍນີ້ຂຽນໄປນີ້ວ່າເດົາເອົາ. ຮະ? ເຈ້ດາວປາໃສ່ເດ້ບິກເນາະ ບັດນີ້ເນາະ. ຈັກເດ້ ເຂົາປ່ຽນເດີ. ເມື່ອຍແລ້ວບໍ່ແຫຼະ ຂາຍດີກໍແບບວ່າແລ່ນຢູ່ເບິດມື້. ຈະໄຫວເລີພີ່ ຍາມລູກຄ້າບໍ່ມາກໍຈະໄຫວເລີພີ່. ບໍ່ ລູກຄ້າເຂົ້າທີ່ຫຼາຍໆແຫຼະ ມັນບໍ່ໄຫວນະ ມັນເຮັດແບບມັນຕ້ອງເລັວໆຫັ້ນນະ. ແລ້ວບໍ່ຈ້າງສະກ້ອຍມານຳເຈ້ດາວ? ຈ້າງຜູ້ໃດສະກ້ອຍ? ອັນເດ້ສະກ້ອຍ ກະດູກຂ້ອຍກະມັນບໍ່ເປື່ອຍ ເບິ່ງບໍ່ແຫຼະ. ໂຄງຫົວງົວຜູ້ໃດນະ. ອໍ ຊິເອົາອອກກ່ອນ. ບໍ່ໄດ້ເດ້ເນາະ ຊີ້ນເປື່ອຍມັນເນາະ. ເປື່ອຍຄັກອີ່ຫຼີແຫຼະ. ໂອ້ ໂຄງງົວ. ກະປຽກ ເຂົ້າປຽກຊີ້ນ ເຝີ ເອີ ເຂົ້າປຽກໝູກອບ ລືມ. ຮຽບຮ້ອຍແລ້ວ. ນ້ອງເຄ້ກກະຈັກແນວໃດວະ ບອກໃຫ້ຖ້າລ້າງບາດດຽວຖ້ວຍກໍໄດ້ ເສີບກ່ອນກວ່າລູກ. ຮ້ອນນະ ມັນອັນນັ້ນໄດ້ແລ້ວບໍ່ແຫຼະ. ນັ້ນເຫັນບໍ່ ເຈ້ດາວກໍໃຈຂຶ້ນແລ້ວ ພໍ່ແມ່ພີ່ນ້ອງເອີຍ. ຂ້ອຍຢາກຫົວ ຂ້ອຍຢາກຫົວລູກຄ້າມື້ຄືນ ຂ້ອຍນັ່ງຖ້າບັກດົນໆໜຶ່ງ ສັ່ງເຂົ້າແລ້ວບໍ່ມາເອົາ. ຂ້ອຍວ່າ ເອີ ຄັນບໍ່ເອົາແລ້ວຂ້ອຍຊິຂຶ້ນນອນແລ້ວເດ້ ຂ້ອຍວ່າ. ເຈ້ດາວກໍຢາກຫົວຫາລູກຄ້າ ພໍ່ແມ່ພີ່ນ້ອງ. ບໍ່ ບາງທີເຮົາສັ່ງ ຄັນເຮົາກະວ່າເຮົາກໍບອກເດ້ ເຮົາປິດຮ້ານຈັກໂມງເນາະ. ໂອ້ຍ ເຮົາຊິບໍ່ບອກແມ່ນບໍ່? ແລ້ວລູກຄ້າຄາຫຼິ້ນໄພ້ ເລື່ອງຂອງເລື່ອງ ຄາຫຼິ້ນໄພ້ ບັດຂີ່ລົດກາຍ ບັດຂີ່ກາຍເລີຍ ຂ້ອຍກໍນັ່ງຖ້າຢູ່ຫັ້ນແຫຼະ. ເອົາເລີຍ ຂ້ອຍວ່າເອົາແນວໃດ ແຕ່ວ່າລາວວ່າບໍ່ ລາວວ່າບໍ່ເອົາ ບໍ່ເອົາແລ້ວລາວຊິມາຈ່າຍເງິນດອກ ລາວວ່າກະເທີນໄດ້ສັ່ງ ກໍຈຳເປັນແຫຼະເນາະ ບໍ່ແຫຼະ ເພາະວ່າເຮົາເຮັດໄປແລ້ວ ແລ້ວມັນຖິ້ມເຄື່ອງເດ້ ກໍບໍ່ຫຼາຍດອກ 35 ພັນ. ຜູ້ຂີ່ລົດອັນ CPX ເມື່ອກີ້ນີ້ຫັ້ນແຫຼະ ລາວມາຈ່າຍເງິນກ່ອນ ແລ້ວກໍໄລ່ຜິດໄລ່ຖືກຢູ່ຫັ້ນແຫຼະ. 95 ກັບ 30 ເປັນເທົ່າໃດຕິ? ສະໝອງມັນປຶກເດ້ ມັນໄລ່ບໍ່ຖືກ. ບໍ່ແຫຼະ ແຮ່ງຄິດໄລ່ປັບປັບ ອັນນີ້ບໍ່ເປັນຊ້ຳ. ບໍ່ເປັນດອກເນາະ ຕ້ອງນັບນິ້ວ ນັບນິ້ວແລ້ວ. ເກີບສົບນີ້ກໍຕ້ອງໄດ້ແກ້ເອົາກ່ອນ ແລ້ວນັບຂໍ້ມືຂໍ້ຕີນນະ. ບໍ່ວ່າເນາະ. ອັນນັ້ນເຄ້ກເອົາໄປໃຫ້ແລ້ວນະລູກ ເດ້ຜັກກໍໄດ້. ໜ່ວຍໜຶ່ງລູກຊີ້ນ. ລູກຊີ້ນສາມໜ່ວຍ. ໂອ້ ນ້ອງເຄ້ກ ອໍ ນ້ອງເຄ້ກຢູ່ອັນນັ້ນລະ ຢູ່ປະເທດນອກ ນ້ອງເຄ້ກມີດາວ ມີຫຍັງເຕັມຢູ່ນີ້ນະ. ໃຜອີກເຈ້ດາວບາດນີ້? ເດ້ ອ້າຍຜູ້ໄລ່ເງິນໃຫ້ນີ້ເດ້. ເອີ ເພິ່ນກໍສັ່ງບໍ່ ນ້ຳຕົກບໍ່ເພິ່ນນະ? ບໍ່ ເພິ່ນສັ່ງນ້ຳ ເພິ່ນສັ່ງເຂົ້າປຽກຊີ້ນນ້ຳໃສ. ເອີ ເຂົ້າປຽກຊີ້ນ ບໍ່ແມ່ນໝູກອບບໍ່? ລາວບໍ່ກິນໝູກອບ ບໍ່ກິນຕິ ລາວເວົ້າວ່າຊີ້ນ ຊີ້ນເບິດບໍ່ລະ. ເອົາເຂົ້າປຽກຊີ້ນບໍ່ ຫຼືໝູກອບ? ຄືມີປ໋ອງເບຍນຳ. ໂອ້ຍ ວ່ານັ່ງກິນນົມເຢັນນີ້ ຄົນອື່ນກິນເບຍປ໋ອງຢູ່. ປ໋ອງເບຍຕາລະ ຊີ້ນຢູ່ໃສບໍ່ແຫຼະ? ພຸ້ນ ຊີ້ນຢູ່ພຸ້ນ. ແມ່ນບໍ່ເຈ້ດາວ ນັ້ນ ບໍ່ເຫັນ ເຈ້ດາວຫຼົງເວີຍພີ່ນ້ອງເອີຍ ຫຼົງແລ້ວ ຫຼົງແລ້ວ ວຽກຫຼາຍ. ເປີດໃຈກໍບໍ່ມີຄົນມັກເພິ່ນນະ. ປ້າ ປານນັ້ນບໍ່ ບໍ່ເຈ້ດາວ ປານນັ້ນບໍ່ເຈ້ດາວ? ບໍ່ມີຜູ້ມັກເນາະ ຢ່າແຫຼະ. ແມ່ນບໍ່? ບໍ່ແຫຼະ ຄືຢາກໃຫ້ເຈ້ດາວເປີດໃຈບໍ? ບໍ່ ໄດ້ຍິນວ່າເຂົາເວົ້າວ່າເຈ້ດາວເປີດໃຈນະ. ໃຜເວົ້າ ໃຜເວົ້າ? ຮະ? ພໍ່ໃຫຍ່ກອນ. ປ້າ ຊິບໍ່ ພໍ່ໃຫຍ່ກອນເນາະ ເຫັນເຈ້ດາວເປີດໃຈເຫັນບໍ່? ເອີ ລາວເວົ້າຫັ້ນນະ. ເອົ້າ ຂ້ອຍກໍຄືວ່າເປີດກັບເຈົ້າແຕ່ປີເປິງແປດ ເນາະ. ເອີ ຂ້ອຍກໍຄືບໍ່ໄດ້ເວົ້າ ເດ້ງບໍ່ ແລ້ວນັ້ນບໍ່? ບໍ່ ຂ້ອຍກໍຄືບໍ່ໄດ້ເວົ້າວ່າຂ້ອຍອັນນັ້ນບໍ່ເນາະ. ເນາະ ແມ່ນຢູ່ເດ້ເຈ້ດາວ. ເຈົ້າບໍ່ແຫຼະ ເຈົ້າສຳພາດຂ້ອຍແຕ່ເກົ່າ ເຈົ້າກໍຮູ້ຢູ່ ຂ້ອຍຊິມີໃນແຕ່ໃສ. ແຕ່ວ່າ ຫຼືວ່າພໍ່ໃຫຍ່ກອນເພິ່ນຫາກໍເຫັນບໍ່ຈັກເນາະເຈ້ດາວເນາະ. ຢ້ານແມ່ນ ຢ້ານຫາກໍມາເຫັນບໍ່ຈັກ. ຄິດຜິດແລ້ວວ່າເຈ້ດາວເປີດໃຈນະ. ມາເຫັນກໍສາຍເກີນໄປເນາະເຈ້ດາວເນາະ. ຄືຊິບໍ່ເອົາແຫຼະເນາະຜົວນະ. ບໍ່ເອົາບໍ່ເຈ້ດາວ? ເອົາຫັ້ນແຫຼະຄັນມີ. ເອີ ອ່ະເດີ ຜູ້ບ່າວ ເສື້ອດົບເສື້ອສົ້ມ ຊິໄປກິນຢູ່ໃສ? ເຄັກໆ ຍໍໃຫ້ອ້າຍເພິ່ນແດ່ລູກ. ຊິເຮັດເຂົ້າ ຊິເຮັດອັນໂຕອັນນີ້ໃຫ້ລູກຄ້າໄດ້ນີ້ນະ. ບໍ່ແລ ອ່ານອອກບໍ່ພາສາລາວນີ້ນະ? ອໍ ໂຕ ຄະນະ ຄະນະ ຂ້ອຍອ່ານອອກໄດ້ຄະນະອັນນີ້ນະ. ເອີ ອັນນີ້ເຂົ້າຜັດນີ້. ເອີ ອັນນີ້ໃສ່ກ່ອງໃສ່ຖົງ ອັນນີ້ເຝີ. ໂອເຄ ໂອ້ ຮູ້ແລ້ວ. ປ້າ ເກັ່ງ ເກັ່ງບໍ່? ຫາບິກກໍບໍ່ແລ ງົງເຕີບ ງົງເຫິງເຕີບ. ບໍ່ເຫັນອັນນີ້ເດ້ບິກນະບໍ່ແລ. ນັ້ນ ໄປໃສເດ້ບິກເນາະ ພໍ່ແມ່ພີ່ນ້ອງເນາະ. ຄະນະ ເຂົ້າຜັດ ຍັງເດ້ບັດນີ້. ໂອ້ ເຈ້ດາວເດ້ ເຈ້ດາວສາຍຕິ ພໍ່ແມ່ພີ່ນ້ອງເອີຍ ສາຍຕິແປດໆ. ເຮີ້ຍ ໃຜໂທມາອີກລະບັດນີ້? ໃຜໂທມາເຈ້ດາວຄົນສວຍ? ບໍ່ ຄົນສວຍ ໃຜໂທມາ? ວ່າງ ບໍ່ໄດ້ວ່າງຮັບສາຍດອກ ຜູ້ບ່າວເອີຍ. ຜູ້ບ່າວໂທມາ ເຈ້ດາວບໍ່ວ່າງ. ວ່າລູກຄ້າ ເອີ ລູກຄ້າ ຜູ້ບ່າວ. ເອີ ລູກຄ້າໂທມາ ເຂົາຢາກໄດ້ໄວໆ ຂ້ອຍເລີຍບໍ່ຮັບສາຍ. ເອີ ເຫັນແລ້ວບິກນີ້ ເຫັນແລ້ວ ເຫັນແລ້ວ ພີ່ນ້ອງເຫັນແລ້ວ. ບໍ່ ໂຕໃດເຮັດແລ້ວຊິຂາດຖິ້ມ. ນີ້ກໍເຮັດແລ້ວ ຍັງແຕ່ເຂົ້າຜັດ ແລ້ວກະ ເຂົ້າຜັດໜຶ່ງກ່ອງ ເຝີນີ້ສອງ ເຂົ້າປຽກໜຶ່ງ. ໂອ້ ແນວນັ້ນເນາະ. ບໍ່ ຄະແນນຄິວມັນຫຼາຍແລ້ວບໍ່ແຫຼະ ຄັນເຮົາຮັບສາຍແລ້ວເຂົາສັ່ງໃສ່ກ່ອງ ແລ້ວເຂົາຢາກໄດ້ໄວໆແຫຼະ ບັດເຮົາເຮັດແລ້ວເຂົາຍົກເລີກຫັ້ນນະ ຂ້ອຍເລີຍບໍ່ຢາກເຮັດໃຫ້ ຢ້ານເຂົາຍົກເລີກ. ຫຼາຍເລື່ອງເນາະ. ເອີ ມັນຫຼາຍ ແບບມັນຖ້າດົນບໍ່ໄດ້ ພັດຢາກໄດ້ດຽວນີ້ ດຽວນີ້ຫັ້ນນະ ບັດໃຫ້ເຮົາໄປສົ່ງນຳ ເຮົາ ບາງທີເຮົາຕິດຄິວ ເຮົາຕິດຄິວໜ້າຮ້ານ ເຮົາເຮັດແລ້ວວ່າ ເອີ ບໍ່ເອົາເລີຍເດີ ວ່າແບບນີ້ ມັນເຮັດແລ້ວມັນເສຍຂອງ ຂ້ອຍເລີຍບໍ່ຢາກຮັບສາຍດີກວ່າ. ຕັດບັນຫາໄປ ໃຫ້ເຂົາໄປຊື້ໝ່ອງອື່ນໂລດ. ວ່າລູກຄ້າເຮົາກໍຫຼາຍເນາະ. ເອີ ລູກຄ້າເຮົາກໍມີຫຼາຍຢູ່. ຄັນເຂົາບໍ່ຢາກໄດ້ໄວ ໃຄຢູ່ ສັ່ງປຸບແລ້ວຢາກໄດ້ປັບໂລດແບບນີ້. ຈື່ເອົາເດີພໍ່ແມ່ພີ່ນ້ອງເດີ ກໍລະນີເຈ້ດາວ ເຈ້ດາວຢາກຮ້າຍໄດ໋ ເຮັດແລ້ວແລ້ວຍົກເລີກ ເຮັດໄປແລ້ວຍົກເລີກ ຫ້າມຍົກເລີກເດ້. ຄຳຍົກຂາໄດ້ຢູ່ບໍ່ແຫຼະ ເຈ້ດາວ ອັນໂທມາອີກແລ້ວເດ້ເຈ້ດາວ. ໂທກໍບໍ່ຮັບ. ໂອ້ ເຈ້ດາວ ໃຈຮ້າຍ ເຈ້ດາວ ສວຍແຕ່ໃຈຮ້າຍ. ບໍ່ ຢາກໄດ້ໄວໆ ແລ້ວຂ້ອຍບໍ່ຮັບ ຂ້ອຍຮູ້ນິໄສນະວ່າເຂົາຢາກໄດ້ໄວໆ ແລ້ວເຂົາກໍບໍ່ເຄີຍຄິດຊິມາເອົາເອງເລີຍ. ເອີ ແມ່ນ ຢາກໄດ້ພ້າວໆ ແບບນີ້ຫັ້ນນະ. ກິນມາມ່າຢູ່ດີໆນະເຈ້ດາວເນາະ ໄປຊິຮອດຮ້ານ ບໍ່ເອີ້ນບອກຕິ ໄວໆເດີ ວ່າຕິ. ເຮົາກໍເຮັດບີໄວໆຫັ້ນແຫຼະເນາະ. ເຮົາກໍເອົາໄວໆໃຫ້ແລ້ວ ບັດມາບັດຮ້າຍເຂົາບໍ່ໄດ້. ບາງທີເຂົ້າຖົງດຽວກໍຢາກໃຫ້ເຮົາໄປສົ່ງແບບນີ້ບໍ່ແຫຼະ. ເອີ ມັນກໍເກີນໄປຫັ້ນນະ ບາງທີເຮົາບໍ່ໄດ້ ບໍ່ແມ່ນເຮົາບໍ່ຢາກຂາຍດອກ ເຮົາກໍຢາກຂາຍ ແຕ່ວ່າມັນກໍໜ້ອຍໂພດ ເຮົາກໍເລີຍໂທເບີເອົາບັດນີ້. ເຮົາບໍ່ຮັບກໍບໍ່ໄດ້ດອກເຈ້ດາວ ຮັບຊະເຈ້ດາວເອີຍ ຮັບຊະຄົນສວຍ ຮັບຊະ ອ່ອນວອນວ່າພີ່ນ້ອງເອີຍ. ໄອໂຟນເດີພໍ່ແມ່ພີ່ນ້ອງເອີຍ. ໂດຍ ເຈ້ດາວໃຊ້ໄອໂຟນ 14. ຂອງໃຜເນາະ? ຢູ່ໃສກ່ອນນີ້ນະ? ສົ່ງຢູ່ບໍ່ ສາມຢ່າງ? ຢູ່ໃສ? ປະມານນັ້ນແຫຼະ ຮ້ານນ້ຳມັນນີ້ແຫຼະ. ປ້າ ຮ້ານນ້ຳມັນພຸ້ນເນາະ. ເອີ ອັນເຈ້ ຮ້ານນ້ຳມັນ ສາມກ່ອງໜຶ່ງບໍ? ຖາມຄົນສົ່ງກ່ອນເດີວ່າເຂົາຊິໄປສົ່ງຫຼືບໍ່ ຖາມເຂົາກ່ອນ. ເອີ ເອົາເຂົ້າຜັດຫຍັງ ເຂົ້າຜັດໝູກອບບໍ? ເຂົ້າຜັດໝູກອບບໍ່ເອົາ ເຂົ້າຜັດໝູທຳມະດາ ມັນໂພດໝູກອບ. ເອີ ເຄັກຊິໄປສົ່ງຢູ່ບໍ່ ຮ້ານມັນລູກສາມກ່ອງ? ຮະ? ຜັດຊີອິ້ວຈັກກ່ອງເກາະ? ສອງ. ຜັດຊີອິ້ວສອງ ເຂົ້າຜັດໝູໜຶ່ງ ພໍດີເປັນສາມເນາະ. ເອີ ໂອເຄ ຖ້າດົນໜ້ອຍເດີ ລູກຄ້າເອີຍ ເມື່ອຍນຳເດ້. ປ້າ ຄິວຫຼາຍອີ່ຫຼີບໍ່ແຫຼະ? ເອີ ເອົາ ໂອເຄ ຊະເຈ້ດາວ ດຽວບໍ່ແຫຼະບໍ່ລົບກວນແລ້ວບັດນີ້ ພໍ່ແມ່ພີ່ນ້ອງເອີຍເນາະ ໃຫ້ເຈ້ດາວເຮັດກັບເຂົ້າໄປສົ່ງລູກຄ້າຂອງເຮົາເນາະ. ດຽວເຈ້ດາວເພິ່ນຊິຫຼົງຊິລືມບໍ່ແຫຼະ ຖາມຫຼາຍເນາະ. ບໍ່ແຫຼະມາ ເຈ້ດາວເນາະ ບໍ່ແຫຼະມາຕອນທ່ຽງ ຄົນຫຼາຍແນວນີ້ແຫຼະ. ເອີ ມື້ໜ້າຊິມາແຕ່ເຊົ້າໆ ມາປຸກເອົາເຈ້ດາວຖ່າຍ ມາປຸກເລີຍແມ່ນບໍ່? ໃຫ້ເຈ້ດາວນຸ່ງສະເກີດລົງມາເລີຍ. ນຸ່ງສະເກີດ ໃຫ້ເຈ້ດາວນຸ່ງສະເກີດ ກໍມີແຕ່ໄປຕີແລ້ວບໍ່ແຫຼະ. ເອົ້າ ແນວນັ້ນບໍ່ເຈ້ດາວ? ເອົາ ມາແລງບໍ່ໄປບໍ່ບໍ່ແຫຼະ? ໄປໃສເນາະ? ເອົາ ເຂົາມີງານໃດ. ອໍ ງານໃສເດ້ເຈ້ດາວ? ເອົາ ງານຄອນເສີດ. ອໍ ງານຄອນເສີດ ເວົ້າເປັນຕາມ່ວນຕາມັນເດ້ເນາະ. ເອົາເບິ່ງກ່ອນເດີ ສາວເຈ້ດາວເດີ ເບິ່ງກ່ອນເດີ ສາວ ບໍ່ວ່າບໍ່ຮູ້. ເອົາ ໂອເຄ ພໍ່ແມ່ພີ່ນ້ອງ ໂອເຄ ໂອເຄເນາະ ຂໍຈົບຄລິບພຽງເທົ່ານີ້. ສະບາຍດີເຈ້ດາວ ສະບາຍດີຄົນສວຍ.